ເຈົ້າຊື່ທ້າວສິງໂກ ແກ້ວວິໄລເກດ. ມື້ນີ້ຊິມາແກ້ບົດຝຶກຫັດຢູ່ໃນຂໍ້ທີ 1. ຄຳຖາມ: ເສົາອັນໜຶ່ງສູງຮັບເທົ່າ 3.5 ແມັດ, ຕັ້ງຢູ່ໜ້າດິນພຽງ ແລະ ນອນຕາມທິດຕັ້ງ, ມີເງົາຍາວ L 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາຂອງຕາເວັນ ໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງຮັບ ແລະ ຕາເວັນຢູ່ລະດັບອານຟ້າ ໂດຍທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? ເຮົາມາແກ້ເລີຍເນາະ. ເຮົາຈະມາແຕ້ມຮູບຄືດັ່ງຮູບນີ້ເນາະ. ນີ້ຄືໜ້າດິນພຽງ ແລ້ວນີ້ຄືເສົາອັນໜຶ່ງທີ່ຕັ້ງຢູ່ເທິງໜ້າດິນພຽງ. ເມື່ອແສງກະທົບໃສ່ເສົາຈະເກີດມີເງົາຍາວຄື L ເນາະ. ແລ້ວຮັດກໍຄືລວງສູງຂອງເສົາ, ເຊິ່ງເຮົາຮູ້ວ່າຮັດເທົ່າກັບ 3.5 ແມັດ, ແລ້ວ L ລວງຍາວຂອງເງົາກໍຄື 5 ແມັດ. ເຮົາຕ້ອງການຊອກຫາມຸມອານຟ້າ ແລະ ກະລວງຍາວຂອງເງົາ L. ຈາກຮູບສາມແຈເຮົາໄດ້ ຕັ້ງຈະເທົ່າກັບຂ້າງກົງໜ້າ ສ່ວນໃນກັບຂ້າງຕິດແປະ, ເຊິ່ງຂ້າງກົງໜ້າເຮົາມີຮັດ ແລະ ຂ້າງຕິດແປະເຮົາມີ L. ດັ່ງນັ້ນເຮົາຈະມາແທນຄ່າໃສ່ເນາະ, ເຊິ່ງຕັ້ງເທົ່າກັບຮັດກໍຄື 3.5 ແລະ L ກໍຄື 5, ເຮົາຈະໄດ້ 3.5 ສ່ວນ 5 ເທົ່າກັບ 0.7. ຕັ້ງອານຟ້າເທົ່າກັບ 0.7 ເຮົາປ່ຽນເປັນອົງສາຈະໄດ້ 34.99 ອົງສາ, ເຊິ່ງທຽບເທົ່າກັບ 35 ອົງສາ. ແລ້ວເຮົາມາເບິ່ງກໍລະນີທີສອງເນາະ, ຖ້າເສົາດັ່ງກ່າວສູງຮັດ ແລະ ຕາເວັນຢູ່ລະດັບອານຟ້າ ໂດຍທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? ທຽບໃສ່ໜ້າຟ້າກໍຄືທຽບໃສ່ມຸມນີ້ເນາະ, ເຊິ່ງເຮົາຈະໄດ້ມຸມອານຟ້າຕົວນີ້ເທົ່າກັບມຸມອານຟ້າຂອງຕົວນີ້. ແລ້ວເຮົາຈະອີງໃສ່ຫຼັກເກນຂອງຕັ້ງຄືເກົ່າເນາະ, ເຊິ່ງຕັ້ງເທົ່າກັບຮັດສ່ວນ L, ເຮົາຖອນ L ຈະໄດ້ຮັດສ່ວນຕັ້ງ, ເຊິ່ງວ່າຄ່າຂອງຮັດເຂົາບໍ່ໄດ້ໃຫ້ເຮົາມາ, ເຮົາເລີຍຊອກຫາ L ໄດ້ເທົ່ານີ້ເນາະ.